ມາຕໍ່ຈາກຄລິບທີ່ແລ້ວທີ່ເຮົາສອງຄົນໄດ້ໃສ່ເບັດກັນແລ້ວເນາະ, ທຸກຄົນໜ້າຈະຮູ້ວ່າມັນໄດ້ຫຼືບໍ່. ໂອເຄ ຄລິບນີ້ຊິມາຕໍ່ ມາຮັບຊົມກັນເລີຍວ່າຊິເປັນແນວໃດ. ໄປ. ຕອນນີ້ຝົນກໍເລີ່ມຕົກ. ເບິ່ງ ສັງເກດໄດ້ຈາກຫີນທີ່ປຽກ ຂ້າງນອກນີ້ ຂ້ອຍຕ້ອງເລີ່ມເຮັດໄຟແຫຼະ ເພາະວ່າເຮົາຈະເອົາໄມ້ແຫ້ງໆ ຈົວນີ້ ຈຸນີ້ແຫຼະ ມາເຮັດເປັນຟືນ ເພື່ອຊິເຮັດໄຟນະ. ຖ້າບໍ່ໄດ້ໄຟກໍຄືແບບຈົບເລີຍນະ ຄືຈົບ ຄືບໍ່ໄດ້ກິນເຂົ້າ. ນັ້ນແຫຼະຖືວ່າຈົບ ບໍ່ແມ່ນຈົບຢ່າງອື່ນດອກ ຖ້າບໍ່ເຮັດໄຟ ຖ້າບໍ່ເຮັດໄຟຕອນນີ້ ກໍຕ້ອງເລີ່ມເຮັດໄຟກ່ອນ. ກ່ອນອື່ນເຮົາກໍຕ້ອງເອົາໄມ້ນີ້ແຫຼະ ຈົກແຫ້ງພວກນີ້ ເຮົາຕ້ອງສັງເກດເບິ່ງໄມ້ໂຕ ເຮົາຕ້ອງເອົາໄມ້ແຕ່ມັນແຫ້ງເນາະ ເພາະວ່າມັນຈະໄດ້ຕິດໄຟງ່າຍ. ຖ້າເອົາໄມ້ທີ່ປຽກນະ ຄືຈົບເລີຍ ກໍເທົ່າໃດກໍມັນບໍ່ລຸກດອກ. ນີ້ເອົາໄມ້ຕົວນີ້ ດີເດ້ ຍັງມີໄມ້ຢູ່ອັນນີ້. ນີ້ ເອົາກັບໄຟນີ້ແຫຼະ. ໄຟກໍເລີ່ມລຸກແລ້ວ. ຂັ້ນຕອນທີສອງກໍຄືການຫາເຄື່ອງກິນເນາະ. ໂອ້ຍ ຂັ້ນຕອນນີ້ແຫຼະ ມາເບິ່ງມາລຸ້ນກັນຕະຫຼອດ. ປາກົດຂອງເຮົານີ້ ໄດ້ເດ້ ມີຈະຈັບເບິ່ງ. ໂອ້ໂຫ ມັນໃຫຍ່ເກີນປາກົດນີ້. ໂອ້ຍ. ອອກເດ້.